ສົມຄວນ ໃສ່ປາຄໍ່. ເອົາໝາກແກງສະປານີ້ ປາຄໍ່. ພໍລົງກ່ອນ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ສະບາຍດີເດີ. ໂດຍ ມາພົບພໍ້ນ້ອງລາຕີ ໄອ້ເກັ່ງຄືເກົ່າພີ່ນ້ອງ. ມື້ນີ້ ມາມື້ນີ້ກະມາຢູ່ເຮືອນປ້າແຫຼມເນາະ ມາແກງໜໍ່ໄມ້ກິນຢູ່ພີ້ພີ່ນ້ອງ. ແມ່ນ ຫາແລ້ວແກງເລີຍ ຕົ້ມໜໍ່ໄມ້ ແລ້ວກະອັນຊິມາຕຽມເຄື່ອງແກງເນາະ ຕຳເຂົ້າເບືອ. ພວກມັນຍັງສົດໆ. ແມ່ນ ຍັງສົດໆ ເຮົາຕົ້ມໄວ້ດົນເຕີບ ເປື່ອຍແລ້ວ. ໃຫ້ເຈົ້າເຫັນ ໃຫ້ກະເຫັນໄປທາງນີ້ກໍໄດ້ ໄດ້ຢູ່. ສຽດໜາວໆ ມື້ນີ້ກໍໄດ້ນັ່ງ ລົມໆເນາະ. ເຮົາຊິມາແກງໜໍ່ໄມ້ໃສ່ປາຄໍ່ພີ່ນ້ອງ ທີ່ວ່າເຮົາໄປຫາງົມຫັ້ນແຫຼະເນາະ. ຊິແກງໃສ່ປາຄໍ່ ລ້າງຮຽບຮ້ອຍແລ້ວ ແກງກັບ ອັນນີ້ຊິເປັນນ້ຳຍານາງເນາະ ຂຽວໆ. ອັນນີ້ຊິເປັນໝາກບວບ ແລ້ວກະຜັກຂະແຍງ ລວມກັນ ເຄື່ອງແກງ. ຊິມາຕຳອັນໝາກເຜັດກ່ອນ. ບໍ່ໄດ້ນັ່ງຕັ້ງເນາະ ມັນບໍ່ສະດວກປານໃດ ກໍເລີຍນັ່ງແບບນີ້ເອົາຊະ ງ່າຍໆ ສູງໂພດຕຳ. ແກງກິນນຳກັນພີ່ນ້ອງ ຖ້າກິນແກງຢູ່ກະຕູບພັດໄດ້ກິນສອງຄົນ ແລ້ວກະມັນບໍ່ຄັກເນາະ ມາກິນຢູ່ພີ້ ກິນນຳກັນ. ໜໍ່ໄມ້ໄລ່ຊ່ວງນີ້ຢ່າອຶດເລີຍ ກໍພໍໄດ້ຢູ່ໄປຫາກັນ. ໃສ່ເຂົ້າເບືອ ໃສ່ເຜັດຫາ ພີ່ນ້ອງ ເຜັດຕິດບໍ່ຫຼາຍປານໃດ. ໃສ່ແລ້ວ ຕົວເຮົາຈະກິນລະ ດັງມາເບິ່ງພີ້ກ່ອນ. ເບິດລະ ຫຼາຍເຕີບ. ໂອ້ ພີ່ນ້ອງ ໜໍ່ໄມ້ກະລວມກັນເດ້ນີ້ ໜໍ່ໄມ້ຢູ່ເຮືອນປ້າແຫຼມນຳ ລວມກັນກັບເຮົາຫາມານີ້. ແກງໃສ່ປາຄໍ່ພີ່ນ້ອງ ໃຜເຄີຍເຮັດ ຢູ່ບ້ານຕະຫຼອດນະ ແຊບເນາະ. ເອົາແຕ່ເຮົາໝັກຫັ້ນແຫຼະ ອັນນີ້ເຮົາຕອງແລ້ວເນາະ ໃສ່ໜ້ອຍໜຶ່ງ. ໃສ່ໝໍ້ນະ ຂຽວຄັກເລີຍ ນ້ຳຍານາງຂຽວໆ ຫຼາຍ ເລີຍ ນ້ຳຍານາງ ຍັງຢູ່ພຸ້ນ ເອົາໄວ້ແລ້ວມັນບົກ. ໝໍ້ຟົດໜ້ອຍໜຶ່ງ ເຮົາຈັ່ງໃສ່ປາລົງເນາະ ມັນກໍຊິບໍ່ຄາວ ເພາະວ່າຖ້າເຮົາໃສ່ຕົວບໍ່ຟົດເລີຍມັນຊິຄາວເດ້. ມື້ນີ້ອາກາດໜາວໆເນາະ. ແມ່ນ ເລີ່ມໜາວແລ້ວ ມານັ່ງຜິງໄຟ. ນ້ຳເຂົ້າເບືອເນາະ ອັນນີ້ ເບິ່ງມາເບິ່ງນີ້ກໍໄດ້ ລົມມາພີ້ ແມ່ນ ເບິ່ງມັນບໍ່ແຮງປານໃດ. ອັນນີ້ຊິເປັນອັນໝາກບວບ ຍັງຊຸດເກົ່າຢູ່ເດ້ນີ້ ແມ່ນ ຊົງຕົວເກົ່າ ນຸ່ງເສື້ອເກົ່າ ເພາະວ່າຊົງເສື້ອກະມີຢູ່ພີ່ນ້ອງ ຢູ່ຕູ້ພຸ້ນແຫຼະ. ເຮົາເຮັດວຽກ ແລ້ວກະເລີຍວ່າເພິ່ນມາເຮັດວຽກເລີຍເດ້ມື້ນີ້ ຊິກິນເຂົ້າແລ້ວກະຈັ່ງອາບນ້ຳປ່ຽນເລີຍ. ໄດ້ຍິນແຕ່ສຽງຕູ້ພີ່ນ້ອງແຖວນີ້ນະ. ໝາກບວບແນວນອນເນາະ. ແມ່ນ ຍັງອ່ອນຢູ່ເລີຍ ໝາກບວບແລ້ງຍາມນີ້ ຜັກຂະແຍງກັບດອກໄວ້ເລີຍ ໃສ່ພ້ອມກັນເລີຍ. ໝາກບວບມັນນານເປື່ອຍເລີຍດອກ. ຕົວນີ້ຕອງເຮົາ ຢູ່ພຸ້ນ ຜູ້ເທິງ ຕັ້ງ ຊິຕອກປາແດກບໍ່? ພໍດີງາມ ພໍດີ ການເປັນແຂງ ມັນຜົດຜູ້ແຫຼະ ມັນເປັນຊອງແບບ ແກງໜໍ່ໄມ້ໃສ່ປາຄໍ່ ປາຄໍ່ ປາເຫຼືອກິນແຕ່ມື້ກ່ອນພຸ້ນເນາະ ຄ້າງໄວ້ຫຼາຍມື້ແລ້ວ ກໍເລີຍວ່າເອົາມາໃສ່ແກງໜໍ່ໄມ້ຊະ ແຊບ. ມື້ກ່ອນນະ ບາງຄົນເພິ່ນພາກັນເຮັດກິນລະເຄິ່ງໜຶ່ງ ບາງຄົນເພິ່ນກໍບໍ່ມັກໃດ ບາງຄົນກໍບໍ່ໃສ່ເນາະ. ຜູ້ມັກກໍໃສ່ພີ່ນ້ອງ ມີ ແຕ່ຖ້າມີມັກກໍໃສ່ ແຊບ ມັນກໍຄືແກງເຫັດແກງຫຍັງນີ້ແຫຼະເນາະ. ໃສ່ປາຫຍັງກໍໄດ້ ຫຍັງໃສ່ແຊບ ໃສ່ປາມັນກໍເປັນລົດຊາດໜຶ່ງ. ເດືອນຫຍັງຄືເປັນສີ ເຕັມເນາະ. ເດືອນສີເຫຼືອງຫວາ? ກຳລັງຂຶ້ນ. ມັນໂພດຄັກໆ ກວ່າຊິເອົາມາໃຫ້ເບິ່ງ. ໃກ້ຮອດເດືອນ 2 ເດືອນ 3 ແລ້ວກໍເລີ່ມເຕັມດວງ. ປາແດກກະຍັງຫຼາຍຢູ່ເດ້ພີ່ນ້ອງ ແຕ່ເຮົາບໍ່ໄດ້ໃສ່ ກິນຕົວນີ້ກ່ອນ. ຢູ່ເຮືອນນະແມ່ເຖົ້າໃສ່ເຕັມກະປຸກອັນນີ້ເລີຍ. ຕອນຍ່າເພິ່ນມາມື້ແລກແລ້ວເພິ່ນໃຫ້ສອງຖົງເນາະ ໄດ້ກິນ ລາວແກະໃສ່ກະປຸກ ເຕັມກະປຸກອັນນີ້ເລີຍ. ສີກະງາມໆ ແບບເຫຼືອງຫັ້ນນະ ເພິ່ນເຮັດສະອາດແລ້ວມັນຊິສີງາມເລີຍ. ເຊາະຢູ່ຫັ້ນແຫຼະ ເກັດກໍໄດ້. ປາຄໍ່ເຮົາກະເອົາເກັດອອກແລ້ວກະລ້າງເນາະ ໃສ່ນ້ຳເກືອຫຍັງກໍໄດ້ພີ່ນ້ອງ ຢາກໃຫ້ສະອາດຫຼາຍກໍລ້າງນ້ຳເກືອ ລ້າງຫຼາຍນ້ຳເຕີບແຫຼະ. ມັນບໍ່ຄາວ ແຕ່ເຮົາເຮັດສຸກ. ເຮົາເຮັດສຸກແລ້ວ ດຽວເຮົາຊິອັດໄວ້ໃຫ້ມັນຟົດກ່ອນ ບັດນີ້ຈັ່ງຊິໃສ່ປາລົງ. ຖ້າໃສ່ຕອນຍັງບໍ່ຟົດກໍມັນຢາກຄາວໆໜ້ອຍໜຶ່ງຫັ້ນແຫຼະ. ໃຫ້ກິນແກງໜໍ່ໄມ້ໃສ່ປາຄໍ່ໄດ້ມື້ນີ້. ຖ້າໄປອີກກໍຄືຊິບໍ່ໄດ້ແລ້ວເນາະ. ຍັງບໍ່ຮູ້. ບໍ່ໄດ້ເນາະ. ບໍ່ໄດ້ລອງເບິ່ງ. ເວົ້າກ່ອນເລີຍພີ່ນ້ອງ ເພາະວ່າເຮົາໄປດຸໂພດເນາະ ມັນກໍຊິບໍ່ໄດ້ແຫຼະ ເພາະວ່າເຮົາຫາມາແລ້ວເດ້ ມັນກໍຍັງບໍ່ທັນມີປານໃດ. ຜິງໄຟ ໄຟເດ້. ໜາວ. ອັນປ້າແຫຼມເພິ່ນກ່ອມທ່ຽວນອນ ເພາະວ່າເພິ່ນບໍ່ໄດ້ຄ່ອຍນອນປານໃດຊ່ວງນີ້. ບໍ່ໄດ້ນອນທັນເວັນໄຫ້. ແກງໜໍ່ໄມ້ ເພິ່ນຫາກໍໄດ້ຢູ່ເນາະ ພໍກິນຢູ່ໜໍ່ໄມ້ຍາມນີ້. ດຽວເຮົາຖ້າໃຫ້ຟົດກ່ອນ ເຮົາຈັ່ງຊິໃສ່ປາແດກເນາະ ກັບຊິເອົາປາລົງນຳ ໃຫ້ມັນຟົດກ່ອນ. ຕອນນີ້ກໍຄ້າງໄວ້ກ່ອນ. ຄວັນຢູ່ຄັບ. ຄວັນ ຄວັນ ຜິງໄຟຕາກຄວັນເນາະ. ດັງໃສ່ຫຼົວໃສ່ນັ້ນພີ່ນ້ອງ ລວມກັນ. ໃສ່ຫຼົວມັນຈຶ່ງລຸກໄວ. ນັ່ງເຝົ້າຕົ້ນອ້ອຍບໍ? ນີ້. ຕົ້ນອ້ອຍ. ບໍ່ທັນກິນຈັກເທື່ອໄດ້ ແຕ່ວ່າປູກມາ. ໃຜມາກະພັນກິນຕິ. ແມ່ນ ເຈົ້າຂອງພັດບໍ່ໄດ້ກິນ. ບໍ່ໄດ້ກິນນະ. ເພິ່ນປູກໄວ້ພໍດີເອ້ເຮືອນຊື່ໆດອກ. ທາງພຸ້ນກໍມີພີ່ນ້ອງ. ມື້ນີ້ແບບມີຫຍັງບໍ່ໄດ້ສຸກກິນນະ. ມີແຕ່ປູກໄວ້. ໝາກພ້າວໃນເຮືອນກໍໄດ້. ອັນນີ້ຊິເປັນຕົ້ນອັນຫຍັງເກາະ? ໝາກລິນໄມ້. ລິນໄມ້. ຄັກເນາະ. ນີ້ມີລະໝາກໜຶ່ງພໍກິນລະ. ຕົ້ນໝາກລິນໄມ້. ເດືອນ ເດືອນເນາະ ງາມແຮງອີ່ຫຼີ. ເພິ່ນເປັນສີຫຍັງນີ້? ອີເກີງ. ອີເກີງບໍ? ທາງບ້ານເຮົາເອີ້ນວ່າເດືອນ ຂຶ້ນເລີຍ. ທັງເດືອນທັງອີ ບໍ່ແມ່ນວັນສິນບໍ? ບໍ່ໄດ້ເນາະ. ເດືອນດາວເຕັມທ້ອງຟ້າ ບໍ່ແມ່ນດອກ. ມາຂວດເລີຍພີ່ນ້ອງ ເຮົາຊິມາຕອນປາແດກໃສ່ກ່ອນເນາະ. ໃສ່ຕອນກ່ອນກໍໄດ້ ເພາະວ່າມີຫຼາຍຕອນໄປ. ບໍ່ກິນດອກເນາະ ຢ້ານເຄັມບໍ? ເອົາໃສ່ແລ້ວເຮົາກໍຍໍຂຶ້ນ ຈັກໜ້ອຍຈັ່ງຍໍຂຶ້ນ ບໍ່ໃຫ້ມັນເປື່ອຍຄັກປານໃດ. ເພາະວ່າເຮົາກໍເຄີຍໃສ່ຢູ່. ລອງໃສ່ເອົາ. ໃສ່ປາແດກແລ້ວຈັ່ງໃສ່ປາກັນໄດ້ເນາະ ມັນຊິບໍ່ເປື່ອຍໂພດ. ປາແດກມັນຫອມໆເນາະ. ກິນສົ້ມນີ້ມັກຊິຈີກຕອນ ຈີກຕອນປາແດກ. ຂະລົ້ນໃສ່ຈັກໜ້ອຍແຫຼະ ຂະລົ້ນແກງໜໍ່ໄມ້ລະຊິມເບິ່ງບັດນີ້ ເພາະວ່າເຮົາທັນໄດ້ໃສ່ປາ ມັນກໍຊິບໍ່ຄາວ. ຖ້າໄປໃສ່ປາພ້ອມນະຍາກລະ ຊິໄປຊິມມັນຄາວ. ຫອມທວນໆເລີຍ ຫອມໆ ອັນນີ້ ເຈົ້າກິນແຕ່ຕອນປາເລີຍເຈົ້າເດ້ ຈະກິນເບິດສາມບໍ? ຢາກກິນຢູ່ ກິນກະເບິ່ງຕາມອາການນີ້ແຫຼະ. ຖ້າອາການມັນບໍ່ໂອເຄກະເຊົາຕິ. ພໍກ່ອນເນາະ. ພໍແລ້ວ ຊິມເບິ່ງກ່ອນ. ມັນເຄັມ ເຄັມກ່ອນ ຢ້ານເຄັມເກີນ. ພໍກ່ອນເນາະ ໃສ່ປາແດກ. ມີແຕ່ເອົາປາລົງເລີຍ ມັນຟົດແຫຼະ. ຄົດແລ້ວພີ່ນ້ອງ ບັດນີ້ເຮົາກໍຊິຕັກປາລົງ ແລ້ວກໍອັນໄວ້ດົນໆເນາະ ນັກຕຽມຜັກ ຜັກກະແຍງ. ແມ່ນ ຕອນນີ້ເຮົາກໍຫຍັນໆລົງ ປາ ຕອນປາ ຕອນປາລ້າງສະອາດຮຽບຮ້ອຍນະພີ່ນ້ອງ. ກົດ ນ້ຳຍານາງກໍຍັງຢູ່ເດ້. ໃສ່ອີກບໍ່? ຖ້າເບິ່ງກ່ອນ ຖ້າມັນຍັງອັນນັ້ນຈັ່ງໃສ່ກໍໄດ້. ຍາມມັນບົກວ່າ ອັນໄວ້ບັດນີ້ເນາະ. ນີ້ ມັນຈັ່ງຄາຍເບິ່ງ ຖ້ານ້ຳບົກຈັ່ງໃສ່ອີກ. ອັດໄວ້ກ່ອນບັດນີ້ ຖ້າໃສ່ນ້ຳຢານາງ ໃສ່ປາໄວ້ແລ້ວກໍ ເຮົາກໍໄວ້ດົນເຕີບຫັ້ນແຫຼະພີ່ນ້ອງ. ໃສ່ເຂົ້າເບືອບໍ່ຫຼາຍປານໃດ ໃຫ້ມັນກົດຄັກໆ ມັນຈັ່ງບໍ່ຄາວ. ຊິມາໃສ່ຜັກຂະແຍງກ່ອນເດີພີ່ນ້ອງ ບາດນີ້ກົດແລ້ວ. ເອົາຜັກຂະແຍງລົງໄວ້ພີ່ນ້ອງ ເພື່ອຄວາມຫອມ. ໂອ້ ນີ້ເຕັມ ກົກໄວ້ເທິງນີ້ກໍໄດ້ເນາະ ໃຫ້ມັນ ເຄິ່ງໝໍ້ບັກໃຫຍ່. ແມ່ນ ຫອມຖ້ວນໆເລີຍພີ່ນ້ອງເອີຍ. ບວກໆ ເມນູທີ່ແຊບທີ່ສຸດຄືແກງໜໍ່ໄມ້ໃສ່ປາຄໍ່ນີ້ແຫຼະ ແກງໜໍ່ໄມ້ໃສ່ປາຄໍ່ ແຊບ. ນະ ດຽວເຮົາຊິປິດໄວ້ກ່ອນ ບາດນີ້ກະ ປຸງຈັກໜ້ອຍກ່ອນ. ສຸກແລ້ວພີ່ນ້ອງ ບາດນີ້ດົນເຕີບ ເພາະວ່າໃສ່ປາ ຊິມາຕັກຢູ່ ຕັກ ໝໍ້ເລີຍ. ຕັກຄາເຕົາໄຟ ເອົາເບິດເລີຍ ຜັກຂະແຍງນະ ແຊບ. ອາຍຖ້ວນໆ ໃສ່ປາຄໍ່ ຕອນປາເນັ້ນໆເລີຍ. ປາ ນ້ຳລາຍຍ້ອຍແລ້ວພີ່ນ້ອງ ເວົ້າຊື່ໆກໍໄດ້. ປາດເນາະ ໂພດວ່າປາຕິ ນ້ຳລາຍເຫີຍ. ແຊບພີ່ນ້ອງ ຫິວເຂົ້າຊ້ຳ. ຮູ້ສຶກວ່າຢາກແຮງແທ້ໆ ມື້ນີ້ ຢາກແຮງບໍ່? ເດ ນີ້ພໍດີແຫຼະ ເຮົາບໍ່ໄດ້ເຮັດໝຸ່ນປານໃດ ເພາະວ່າເຈົ້າຊິກິນນຳນະ ບໍ່ໄດ້ປານໃດຫັ້ນນະ. ແບບນີ້ແຫຼະຈັ່ງແຊບ ຕັກຫຼາຍໆໂລດເນາະ. ຕັກນ້ຳຂຶ້ນມານຳ. ພີ່ນ້ອງ ມາ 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 ກິນນຳກັນເດີ ແຊບໆນຳກັນມື້ນີ້. ຕັກຖ້ວຍດຽວເລີຍ ຈັ່ງໄດ້ ມັນຈັ່ງແຊບ ເນາະ. ຖ້ວຍດຽວໂລດ ຖ້ວຍໃຫຍ່. ໄປ ປົງໄວ້ບັດນີ້. ເຫັນບໍ່ ຝາມັນ ກົບໄວ້ ກົບໄວ້. ດຽວຈັ່ງຍໍຂຶ້ນເທິງເນາະ. ເບິ່ງບວງ ບໍ່ມີແຕ່ຜັກກັບເນາະ ຖ້າມີຜັກກັບຄືຊິຄັກວ່າ. ມັນມືດນະ. ບວງຫຼາຍກວ່າຄົນແລ້ວນະນີ້. ແລ້ວແລ້ວພີ່ນ້ອງເອີຍ ບາດນີ້ກິນເຂົ້ານຳກັນເດີ. ກິນເຂົ້າເດີພີ່ນ້ອງເດີ. ໂດຍ ກິນໆ ບາດນີ້ພີ່ນ້ອງ. ກິນເດີພີ່ນ້ອງເດີ ກິນເຂົ້ານຳເດີ. ກິນເຂົ້ານຳກັນ ເດີ ບາດນີ້ນະ. ເດັກເຂົາເຈົ້າມາ. ໄດ້ກິນເຂົ້າເຈົ້າບໍ່? ກິນເຂົ້າເຈົ້າກໍໄດ້ຈັກ. ເອົາຕົວນີ້ຍັງກອບຄັກ. ເຂົ້າແລ້ວນະ ເບິ່ງເຂົ້າເຮົາດູ. ໜຽວ ໜຽວແຫຼະ. ຕົວນີ້ເຢັນນະ. ເຢັນໂພດບໍ່? ດຽວລົງ ກິນຕົວນີ້ກໍໄດ້. ເພາະວ່າຕົວນີ້ໜຽວຄືກັນເນາະ ໜຽວແບບນີ້. ມາ ມາພີ່ນ້ອງ ກິນເຂົ້າແກງໜໍ່ໄມ້. ດຽວເພິ່ນໄປເອົາອັນລູກເພິ່ນແປັບໜຶ່ງ ກິນຖ້າ. ເອົາກິນເຂົ້າໜຽວ ຫາກິນໂລດ. ມັນຕອນປາຍນະ. ມາເຂົ້າກັນເລີຍ. ປີນີ້ບໍ່ທັນໄດ້ກິນເຂົ້າ ກິນອັນແກງໜໍ່ໄມ້ໄລ່ເດ້ ຄົນໄດ້ກິນເທື່ອດຽວ. ຖ້າໃຫ້ກິນ ແຕ່ເບິດຍາມຍັງໄດ້ກິນ. ເລືອກສ່ວນປາ ເລືອກສ່ວນ ຢູ່ນີ້ດິ. ເປັນຊີ້ນເນາະ. ຕ່າງໆນະ. ປາຄໍ່ທັກຕອນໃຫຍ່ເດ້ພີ່ນ້ອງ. ຈະກິນໜ້ອຍດຽວແຕ່ລະມື້ກໍເອົາແມ່ຕັກໃຫ້ຜົວນີ້. ເອົາຢູ່ນີ້ ແມ່ນຢູ່. ເອົາເນາະ ຜັກຂະແຍງຫຼາຍແຮງ. ມັນແຊບແລ້ວອັນນີ້. ມັນເປັນດອກ ມັນແກ່ແລ້ວ. ບັດຢູ່ບ້ານນະນະ ບໍ່ໄປເກີດຜັກຂະແຍງ ຈັກເປັນຫຍັງ ເອົາໄປປູກ ຢາກກໍຄືນ ບໍ່ໄດ້ມີເກີດມີແນວ. ບໍ່ແພງ. ຢູ່ບ້ານເພິ່ນບໍ່ມີເນາະ. ເອົາໄປດຳບໍ່ໄດ້ໃນໄຮ່ນາ. ດຳມັນກໍບໍ່ແພງ. ດຳກໍຫອຍແດງກິນໝົດ ບາງເທື່ອກໍ ບາງເທື່ອກໍມັນຫາກບໍ່ແພງ. ວ່າຊິປີໃໝ່ຊິເຫັນໝາກ ເຫັນເບ້ຍ ເຫັນຫຍັງມັນກໍບໍ່. ບໍ່ມີ ມັນມັກແບບວ່າດິນຊາຍ. ຢູ່ພີ້ພັດເປັນດິນຊາຍ ດິນໜຽວເນາະ ດິນຊາຍ ສ່ວນຫຼາຍ ດິນຊາຍ. ປີນັ້ນເອົາໄປດຳໄວ້ ແລ້ວກໍໃຫ້ມັນເປັນດອກ ເປັນດອກ ແລ້ວໃຫ້ມັນເປັນໝາກ ແລ້ວກໍໃຫ້ມັນຕາຍແຕ່ໃນໄຮ່ນານະ. ດຳຈົນວ່າ ຊິໄດ້ ເປັນຊ່ຳຕົກກ້ານີ້ມັນກໍບໍ່ເກີດ. ປີໜ້າກໍບໍ່ມີ ບັດຍາມປີໃໝ່ມາກໍບໍ່ມີຄືເກົ່າ ມັນບໍ່ເກີດ. ອັນນີ້ແຫຼະ ຢູ່ບ້ານກະບໍ່ມີໜໍ່ໄມ້ຫຼາຍພີ່ນ້ອງ. ຂຶ້ນມາພີ້ຈັ່ງໄດ້ກິນກັບຫາເມືອຫັ້ນແຫຼະ. ຊ່ວງນີ້ມັນອຶດແລ້ວ. ຄືໜໍ່ໄມ້ນີ້ ໜໍ່ໄມ້ໄລ່ແລ້ວແຊບກວ່າໝູ່ເນາະ. ນີ້ ໜໍ່ໄມ້ໄລ່ເປັນຫອມ ເນາະ ມັນແຊບ ມັນຊິແຊບກວ່າໝູ່ ແກງທີ່ແຊບກວ່າໝູ່. ເຂົາເອົາເມືອທາງບ້ານຂາຍກໍເປັນລາຄາເດ້ ຂາຍດີເດ້ ເຂົາເຈົ້ານະ. ແຕ່ພີ່ເພິ່ນວ່າ ຄັນຢາກໃຫ້ປອກໃຫ້ ບໍ່ເປັນລາຄາເດ້. ບ່ອນນັ້ນເນາະ ມີເນາະ ໃຜກໍມາຫາໄດ້. ແນວຫາທາງເທິງຍ່າງມາປະລາປານະເນາະ ຫາຜັກກະແຍງ ມີໝົດທຸກຢ່າງ ແພງນີ້ ຖ້າທາງເຮົາເອົາໄປຂາຍກໍຍຳນີ້ຍາກກັນ. ນ້ອຍໜຶ່ງ 50 ພັນເພິ່ນກໍຊື້ ນີ້ມັນບໍ່ມີເນາະ ຍາມມັນວິດລະ. ຖ້າຢູ່ໃກ້ເຮືອນນະຫົດໄວ້. ໄດ້ກິນບໍ່ຈັກເນາະ ຍາມແລງເນາະ ມັນເກີດຢູ່. ຫົດແລ້ວເຮົາກໍຕັດໄວ້ ຄືເຮົາຕັດໜໍ່ໄມ້ຊາວບ້ານນັ້ນແຫຼະ. ແຕ່ມັນຖືກໝອກຖືກຫຍັງກາງຄືນມັນກໍເກີດນຳ. ກິນກັບຜັກແວ່ນແຮງແຊບເນາະ. ຊອບມາກ. ຫຼັບແລ້ວບໍ່? ເດີ ມາເດີ. ຫຼັບແລ້ວ. ເອົາເພີ່ມຫ້ອງໄວ້ ລຸກຕື່ນ. ມັນລົມ ລົມພັດ. ມື້ນີ້ຮູ້ສຶກເຢັນໆນະ. ສະບາຍດີເດີພີ່ນ້ອງເດີ. ໄປກ້ອງໄປທ່ຽວນອນຢູ່ເບື້ອງຫຼັງ ເພິ່ນບໍ່ຄ່ອຍນອນຍາມເວັນ. ກາງເວັນມັນຫຼິ້ນຫຼາຍ ກິນນຳໝູ່ ເຫັນໝູ່ມາແລ້ວກໍແລ່ນ. ບໍ່ໜຽວບໍ່? ພີ່ມາຢູ່ຜູ້ດຽວ. ໃຊ່ບໍ່? ບ້ານນີ້ຫຼາຍໂພດ ບາດນີ້ໝູ່ກໍຫຼາຍ. ກິນເຖົ້າ ໝູ່ກໍຫຼາຍຢູ່. ເຮົາກິນຫົວມັນໄດ້ປາເຮົາ ແຊບຢູ່ຫົວມັນ ແຊບຢູ່ຫົວ. ບໍ່ຢາກເອົາເປັນຊີ້ນ. ແກງບ້ານເຮົາແຕ່ກີ້ ແຕ່ແກງໃສ່ປາເດ້ເນາະ. ຢູ່ພີ້ເຮົາແກງໃສ່ແຕ່ກະດູກໝູ. ເມືອພຸ້ນເຮົາຈະຮູ້ຈັກ ບໍ່ ແບບຂ້ອຍມັນກໍບໍ່ໄດ້ມີເລີຍ ນອກຈາກປານິນແລ້ວກໍປາດຸກເນາະ ປາທູ. ຖ້າເປັນປາແບບເຮົາຫາເອງເຮົານີ້ນະ ພໍໄຫວ. ປານິນ ປາດຸກນີ້ກໍບໍ່ແກງໃສ່ ແຕ່ເຮົາບໍ່ເຄີຍຫັ້ນນະ. ແກງໃສ່ປາຂອ. ຖ້າເຮົາໄປແກງໃສ່ມັນກໍຄືຊິບໍ່ປານໃດ. ມັນກໍນົວໄປອີກແບບໜຶ່ງ. ທາງນີ້ບັດເຫັນແຕ່ແກງໃສ່ກະດູກໝູ ເຮົາບັດຢູ່ບ້ານເຮົາບັດບໍ່ເຄີຍກິນ ແຕ່ກີ້. ບໍ່ເຄີຍມີກະດູກໝູ. ບໍ່ມີເນາະ. ບໍ່ມີກະດູກໝູ ບໍ່ໄດ້ຊື້ໄປໃນເມືອງໃນນາ ກໍຊື້ມາກໍຊື້ຊີ້ນມາໄວ້ກິນເນາະ. ສົມມຸດວ່າເທື່ອໜຶ່ງເທື່ອໜຶ່ງບັດ ມີແຕ່ແກງໃສ່ປາ. ມີແຕ່ແກງໃສ່ປາເທົ່ານັ້ນ. ຄັນຫາປາໄດ້ເນາະ. ເອົາ ມັກແກງໃສ່ປານີ້ ປາຄໍ່ ປາດຸກຍັງບໍ່ປານໃດ ປາຄໍ່ນະຄືກວ່າໝູ່. ແຊບເນາະ. ເຂົາກໍເອີ້ນ ຖ້າເຫັນໄປຂາຍໄວ້ ມາຈົກທາງນີ້ ບໍ່ໃຫ້ຂາຍໄວ້ ມາຈົກຢູ່ພີ້ ມັນໜຽວ ເຂົ້າກັບຫຼາຍ ໆ. ເອົາເຮືອນຂ້ອຍກໍໜຽວຄືກັນ. ໃນເຮືອນລາວອຸ່ນບໍ່ເປັນຫຼາຍເທື່ອເນາະ. ໃນເຮືອນ ລາວເອົາມາໃຫ້ ຢາກໃຫ້ເອົາມາແທ້ໆ ກໍບໍ່ໄດ້ເອົາ. ເອົາ ເອົາມາຄືນນີ້ເດ້ ບໍ່ໄດ້ກິນ ໜຶ້ງເຂົ້າແລ້ວ ພາກັນກິນຈຸ່ມປານີ້ ເຮົາບໍ່ໄດ້ກິນເຂົ້າໜຽວ. ຄັນຊິປະກໍເສຍດາຍ ກໍອຸ່ນກິນຫັ້ນແຫຼະ ເມຍບໍ່ກິນ. ແມ່ເຖົ້າຈັນທອນລາວມັກເອົາດອງ ລາວເກືອມາເຂົ້າ ແລ້ວກໍລູກກໍບໍ່ກິນ ລາວວ່າ ບໍ່ໄດ້ຄ່ອຍໄດ້ກິນ ມາແລ້ວກໍແລ້ວ ກິນ ຕື່ນເຊົ້າມາ ແລ້ວກໍລ້າງເອົາ ເອົາຕູ້ໄວ້ແລ້ວວ່າ ມື້ເຊົ້າກໍຍັງໜຶ້ງໃໝ່ ວ່າຊິໄດ້. ເລິກມາມັນຊິລົມໆເນາະ. ດຽວກໍໜາວແລ້ວ ມື້ນີ້ໜາວ. ຢູ່ກັບບ່າວພໍ່ມີ ບ່າວພໍ່ມີ ບຸນດອງພໍ່ມີບໍ່ ອັນເຮັດກິນ ບໍ່ແລງມາກິນ ຫຼືວ່າກິນໄປກິນມາເຕີຢູ່. ອັນນີ້ເພິ່ນກະເຮັດແບບ ເພິ່ນມັກກິນປະເພດແບບ ມີໄຂ່ ສ່ວນຫຼາຍກະໄຂ່ ຂົ້ວໄຂ່ວ່າ. ອ້າຍເຮົາໄດ້ເຮັດ ເຮົາກໍເບິ່ງໜັງເລີຍ ເພິ່ນເບິ່ງໜັງຄາ. ເສື້ອພາມີຊື້ໃຫ້ແຕ່ມື້ນຳ ໄປຢູ່ໃນຕູ້ເພິ່ນນະ ພໍດີປ້າແກ້ວມາຂາຍ ເສື້ອກັນໜາວ ປ້າແກ້ວມາຂາຍ ເພິ່ນກໍເອົາໂຕໜຶ່ງ ສີຄົນລະສີກັບຫານີ້ ເພິ່ນນຸ່ງສີຢາກຕັບໝູເດ້ ເພິ່ນນຸ່ງເພີເວີເພີເວີຢູ່ ເຮົາລະສີນີ້ ເຮົາວ່າລະເພິ່ນຊິເອົາສີນີ້ໄດ້ບໍ່ ຄົນລະໂຕເທົ່າໃດ 90 ປ້າແກ້ວມາຂາຍ 90 ພັນ ບ່ວງເຮົາຄືສອງອັນບັດນີ້ ເສື້ອມັນເດ້ ໂຕນີ້ບໍ່ທັນສົດເລີຍ ຕັກອອກມາຊື່ ໆ. ກິນແກງໜໍ່ໄມ້ພີ່ນ້ອງ ແຊບ ແຊບເນາະ ຍາມໃດກໍແຊບເນາະ ແກງອ່ອນ ແຕ່ວ່າຍາມມັນອຶດນີ້ແຮງຊິແຊບ ກິນໜໍ່ໄມ້ຍັງໄດ້ບັດນີ້ເນາະ ມັນຫົດກໍເກີດຢູ່ໄດ້ ໜໍ່ໄມ້ເພິ່ນກໍໄດ້ ຍາມບໍ່ມີໜໍ່ໄມ້ນະ ໂອ້ຍ ເວົ້າເດ້ ຊິໄປເອົາຝຸ່ນມາ ແກງກໍໄດ້ແຊບຍາມນັ້ນ ແລ້ວວ່າເຈົ້າແກງຄືບໍ່ແຊບ ກໍແຊບແລ້ວວ່າ ນ້ອຍບໍ່ເຫັນລາວເຮັດ ລາວເວົ້າກັບໝູ່ລາວກໍຄືກັນ ເຫຼືອແກງໜໍ່ໄມ້ ເພາະວ່າ ເອົາລະ ໄປຂ້ອຍມານາງລາວຕີແກງແຊບ ຍາມໃດແກງລາວແກງແຊບເທື່ອນັ້ນ ໂຍ ເພິ່ນມີແຕ່ວ່າເມຍເພິ່ນນຳເຖົ້າແລ້ວເຮັດກິນບໍ່ແຊບ ລະປາກກໍຈືດເລີຍລະ ຈະແມ່ນເລີຍ ເພິ່ນຕຳໝາກຖົ່ວຍາມໃດຄາວປະຫຼາດຢູ່ ຄາວ ເຮົາແຍກຖ້ວຍແລ້ວ ເຮົາຕຳໃໝ່ ຄາວປະຫຼາດຢູ່ເພິ່ນຕຳນະ ລົດຊາດບໍ່ຄືເກົ່າເນາະ ບໍ່ເຖົ້າມາ ເຮົາຈະກິນເຜັດຄືເຮົາກິນບໍ່ໄດ້ ເຮົາກໍແຍກມາຕຳຖ້ວຍໃໝ່ເນາະ ຕຳໃຜຕຳລາວ ແຕ່ກີ້ຄືແມ່ເຮັດໃຫ້ກິນກໍແຊບໄປເບິດ ແກງໜໍ່ໄມ້ຕື່ນເຊົ້າມາ ຈ້ຳ ອຸ່ນ ແກງໜໍ່ໄມ້ໄດ້ກິນເບິດມື້ ໄປໂຮງຮຽນ ສ່ວນແກງໃສ່ຖ້ວຍຫີນແຮງແຊບ ແກງໃສ່ຄົກ ແຕ່ກີ້ແກງໃສ່ ຄົກແປ ລັກໃສ່ຄົກຫີນ ຈົກຄົກຫີນ ຫັກໄວ້ຊະເນາະ ມັນບໍ່ແຊບ ຈັບໃສ່ຖ້ວຍກາໄກ່ ໄປໃສ່ແລ້ວຖ້ວຍກາໄກ່ເບິດເນາະ ເບິດແຫຼະ ແຊບແຮງຫັ້ນນະ ເປັນຫຍັງໜໍ່ໄມ້ດຳຕອນນີ້ ຖ້ວຍກະຖ້ວຍຫີນແຕ່ກີ້ເນາະ ກະໂຕກກະອັນນັ້ນຫັ້ນເດ້ ແບບຄືກະດົງພັດເຂົ້ານະ ເປັນອັນນັ້ນຢູ່ແລ້ວແຕ່ເກົ່ານະ ກະໂຕກໄມ້ບໍ່ ລູກໄມ້ຕາຍ ເມື່ອຍັງເຫັນຢູ່ເດ້ ຢູ່ບ້ານເຂົາເພິ່ນກໍໃສ່ຢູ່ ໂຕກໄມ້ ເທົ່າອັນ ໃນເຮືອນນັ້ນ ແນວເກົ່າໆ ຍັງແຕ່ອັນນີ້ ແນວອັນເບຕັກໝາກເຂົ້ານະ ກາບໍ່ ກາ ແຕ່ສະໄໝຝຣັ່ງວ່ານັ້ນນະ ຍັງກາກັບແນວສວຍເຂົ້າເຮືອນ ແນວສວຍເຂົ້າຫຼືກາ ກິນເຂົ້າພີ່ນ້ອງ ບາດນີ້ອີ່ມ ແກງໜໍ່ໄມ້ ດົນໆ ຈັ່ງໄດ້ກິນ ໃຄແຕ່ວ່າໄປຫາກະໄດ້ຢູ່ເນາະ ມັນແກງໃສ່ປາຄໍ່ ພາກັນກິນເຂົ້າ. ເອົາ ພີ່ນ້ອງ ຈັ່ງໃດຄລິບນີ້ກໍຊິຂໍຈົບຄລິບໄວ້ເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ ໂດຍຄລິບນີ້ລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ ສະບາຍດີ.